ຈະສະບາຍດີ ມື້ນີ້ຈະພາມາເບິ່ງສະໝຸນໄພເນາະ ພາ ຜ.ອ. ລັດບີເພິ່ນເດີ ພາເດີ ສະໝຸນໄພທຳມະຊາດ ໄປເລີຍ. ໂອ້ ບໍລິເວນອ້ອມຂ້າງໂຮງຮຽນນີ້ກໍມີເນາະ ກັບຢາເນາະ. ໂອ້ ກົກເດື່ອ 100 ປີ ແຕ່ຕຳນານເນາະ. ໂອ້ ໂຕນີ້ເປັນຢາຄືກັນບໍ່? ປາກາວເຈີກບໍ່? ເຂົາວ່າປາກາວເຈີກຄັກໆນະ. ໂອ້ ໂຕນີ້ນີ້ຢາປົວຫົວໃຈເນາະ. ໂອ້ ລາຍລະອຽດບາດນັ້ນຊິຮັບຮູ້ວ່າມີຫຍັງແດ່ປະກອບ. ໄປເບິ່ງສະໝຸນໄພປົວທ່ານຍິງ ຜູ້ມີບຸດຍາກ. ທາງ ຜ.ອ. ເພິ່ນເດີ ຜ.ອ. ປະຈຳຫ້ອງ. ໂອ້ ຊະນິດແນວນີ້ເນາະ ໃບໃຫຍ່ນີ້ບໍ່ອ້າຍ? ທີນີ້ນີ້ໃສ່ຢານີ້ ເອົາລຳ ຫຼືເອົາຕົ້ນ ເອົາຮາກ? ເອົາຮາກເນາະ. ໂອ້ ປະສົມກັບໃນແມ່ນບໍ່? ສະໝຸນໄພທຳມະຊາດເນາະ. ພືດຫຼາຍຊະນິດເປັນຢາ ແຕ່ວ່າພວກເຮົາບໍ່ຄ່ອຍນຳໃຊ້ນະ. ມື້ນີ້ຈະຮູ້ກ່ຽວກັບຢາຊະນິດໜຶ່ງຈາກທຳມະຊາດ. ເອົາລົງມືເບິ່ງຫັ້ນນະ. ເບິ່ງແນະນຳເບິ່ງ ຢາໂຕນີ້ນີ້ ດີຕໍ່ຫຍັງນີ້? ດີມົດລູກ. ດີມົດລູກເນາະ. ສຳລັບທ່ານຍິງເນາະ. ເກີດລູກໃໝ່ໆ. ໂອ້. ມົດລູກ. ເຂົ້າອູຍາກ. ເຂົ້າອູຍາກເນາະ. ນາງກຳ. ໂອ້. ໃສ່ຕົ້ນຕົວນີ້. ມາເບິ່ງໃບນີ້. ເຄີຍເຫັນຢູ່ບໍ່ໃບນີ້? ຢ້ານແມ່ບໍ່ມີນ້ຳນົມ. ໂອ້ ຖືວ່າສັບພະຄຸນຫຼາຍຢ່າງ ດີຕໍ່ແມ່ຍິງເນາະ ທີ່ເກີດບຸດໃໝ່ໆ. ວິທີໃນການນຳໃຊ້ນີ້ ເຮົາຕົ້ມນີ້ແນວໃດ? ຕົ້ມເນາະ ຕົ້ມເດືອດນັ້ນແຫຼະ. ບໍ່ໄດ້ຊັ່ງນ້ຳໜັກບໍ່ວ່າຕະຫຼາດເທົ່າໃດໂລ? ເອົາປະລິມານສ່ຳກິນ ສ່ຳກິນໄດ້. ໂອ້. ເອົ້າ ສຽບຫັກເລີຍເດ້. ສ່ຳພໍດີເນາະ. ໂອ້ ສະໝຸນໄພພານັ້ນນະ. ຫັກມາແຕ່ແລງ. ຄືບໍ່ຈົກເນາະ. ໂອ້ຍ ບໍ່ໄດ້ ບໍ່ໄດ້. ສ່ຳນີ້ກ່ອນ ເອົາຈົກກ່ອນ. ສະໝຸນໄພ ໂອ້ ມີໃນຂອງມັນເມື່ອກະເນາະ. ມື້ນີ້ນີ້ຫົວໜ້າເພິ່ນລົງເອງເດີ ເອົາສະໝຸນໄພ. ເອົາມາເບິ່ງຊັດໆເຈນໄປເບິ່ງ. ສະຖານທີ່ນີ້ເໝາະກັບໂຮງຮຽນເນາະ ເພາະວ່າສະໝຸນໄພນີ້ກະມີຕາມທຳມະຊາດ ມີຫຼາຍຈຸດຫຼາຍທີ່ເນາະ. ໂອ້ ທາງນັ້ນກະບ້ານເນາະ ບ້ານຈະເລີນໄຊນະ. ສະນັ້ນມາເບິ່ງຫົວໜ້າເພິ່ນ ຈານລັດດີ້ຂຸດ. ໂອ້ ໂຕນີ້ກໍເປັນຢາຄືກັນ ຜັກກາວເຈິກ ຜັກກາວເຈິກ ນີ້ ຕົ້ມ ກາວເຈິກນີ້ດີຫຍັງອ້າຍ ໂຕນີ້ນີ້? ມັກຄົນໃສ່ເປັນປົວຫົວໃຈ ປົວຫົວໃຈເນາະ ໂຕນີ້ເນາະ. ໂອ້ ເປັນຢາ ຄັນວ່າ ກໍຂຶ້ນກັບບາງຄົນນະ. ໂອ້ ຕົ້ນຕີນເປັດໃຫຍ່ ເອົາມາປູກຕົ້ນຕີນເປັດນີ້. ເບິ່ງ ໂຕນີ້ນີ້ບໍ່? ໂອ້ ເອົາທັງລຳທັງຮາກເນາະ. ເອົາໄປກິນບໍ່? ເວລາກິນເອົາແຕ່ຮາກມັນ. ໂອ້ ອັນນີ້ຊິເອົາມາປູກ. ເອົາແຕ່ຮາກຂອງມັນເນາະ. ທາງເຮົາວ່າພືດຫຍັງອ້າຍ? ຈັ່ງວ່າເດີ ຊາວເຮົາກໍບໍ່ຈັກ. ໂອ້ ບໍ່ຮູ້ເນາະ. ພວງຜີແດງ ພວງຜີແດງ. ໃບໃຫຍ່ ຕົ້ນໃຫຍ່. ຂາວ ດອກຂາວ ບໍ່ໄດ້ໃສ່ເປັນຢາ. ໂອ້ ກິ່ນຂອງມັນກໍບໍ່ຮູ້ສຶກຫຍັງ. ຖືວ່າເພິ່ນໄດ້ຜ່ານການສຶກສາຮຽນຮູ້ຫຼາຍບ່ອນ ກ່ຽວກັບສະໝຸນໄພທຳມະຊາດ ເຂດເຮົາຍັງມີເນາະ ຫາແບບ ຊ່ວງນີ້ກໍບໍ່ຍາກປານໃດ ບໍລິເວນໂຮງຮຽນ. ຕໍ່ໜ້ານີ້ຊິຫາຍາກແຫຼະ. ອັນນີ້ນີ້ບອກຕໍ່ໃຫ້ຜູ້ທີ່ຍັງບໍ່ທັນຮູ້ ລອງມານຳໃຊ້ເບິ່ງ ບາງເທື່ອອາດຈະເປັນຜົນດີຕໍ່ທ່ານກໍໄດ້. ສຳລັບວິທີໃນການຂຸດກໍບໍ່ເວົ້າຫຼາຍເນາະ ເຮົາຂຸດຄືເຮົາເຄີຍຂຸດຫັ້ນແຫຼະ ຄືເຄີຍຂຸດຈີລໍຫັ້ນແຫຼະ. ຈີລໍຈີນາຍ. ໃບເປັນລັກສະນະນີ້ ນີ້ໃບຂອງມັນ. ໂຕນີ້ນີ້ເປັນຢາປະສົມປົວເຄາະກິນເລືອດກໍໄດ້ ປະສົມກັບຢາດູກຄົນ ພວກເຄາະໜຽງ. ຖືວ່າພືດປະເພດໃດມັນມີໜາມເນາະ ສ່ວນຫຼາຍຈະເປັນຢາເນາະ. ໄດ້ເດ້ ຊິເອົາໝົດສອງບໍ່ ສອງຕົ້ນບໍ່? ເອົາມາປູກ ໂຕນ້ອຍນີ້ຕິຊິມາປູກ. ໃຫຍ່ນະ ຄັນມັນ ຄືຊິເກີດຢູ່ດອກປູກ. ໂອ້ ຂອງແທ້ ໝໍ້ເຮົາໄໝ້ແລ້ວບໍ່ຈັກ ບໍ່ ນ້ອງ ອັນນັ້ນແຫຼະ ທອດແລ້ວບໍ່? ທອດແລ້ວ ນີ້ ແຮງໃຫຍ່ ແຮງສັບພະຄຸນຂອງມັນແຮງ ແຮງຫຼາຍ ແຮງຫຼາຍເທົ່ານັ້ນເນາະ ປຽບເໝືອນວ່າຄົນເຮົາຄືກັນ ເປັນຢານີ້ກົກແກງ ເປັນຢາ ຍິ່ງໃຫຍ່ຍິ່ງແຂງແຮງໃນການເຮັດວຽກເຮັດງານແຫຼະ ແຕ່ວ່າຄົນເຮົາມັນກະ ພືດມັນກະແຕກຕ່າງເນາະ. ນີ້ເປັນຢາ ເປັນຢາເນາະ ຖືວ່າເຮົາຕົ້ມນີ້ ນີ້ເຮົາອັນນັ້ນຕາກແຫ້ງກໍໄດ້ເນາະ. ເອີ ຕາກແຫ້ງແຫຼະ ຕາກແຫ້ງ ເພື່ອວ່າ ມີສັບພະຄຸນທາງຢາ. ອໍ ເພີ່ມຄວາມແມ່ນຢຳ ເພື່ອໃຫ້ໄລຍະຍາວເນາະ. ເວລາເຮົາຕາກ ເຊື້ອລາມັນຈະຕາຍ. ຖືວ່າມື້ນີ້ກໍໄດ້ບົດຮຽນຫຼາຍຢ່າງເດີ ອາດຈະເປັນຜົນດີຕໍ່ບັນດາທ່ານ. ຈະມີກິ່ນຫອມໆແດ່ນະ.